ເປີດບັ້ນສອບເສັງມັດທະຍົມຕອນປາຍ ມ.7 ປະຈຳສົກຮຽນ 2024-2025 ທົ່ວເມືອງປະທຸມພອນ. ພິທີເປີດບັ້ນສອບເສັງມັດທະຍົມສົມບູນ ມ.7 ທົ່ວເມືອງປະທຸມພອນ ແຂວງຈຳປາສັກ ປະຈຳສົກຮຽນ 2024-2025 ໄດ້ຈັດຂຶ້ນໃນວັນທີ 18 ມິຖຸນາ 2025 ຢູ່ທີ່ສູນສອບເສັງ ມສ ປະທຸມພອນ, ໃຫ້ກຽດເປັນປະທານຂອງທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທ່ານ ໄກອຳພອນ ຄຳສິງສະຫວັດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາທ່ານຕາງໜ້າຈາກພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ຄະນະຮັບຜິດຊອບປະຈຳສູນສອບເສັງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນການສອບເສັງ ມ.7 ໃນທົ່ວເມືອງປະທຸມພອນປີນີ້ ມີຈຳນວນນັກສອບເສັງໄດ້ລົງທະບຽນຢູ່ສູນສອບເສັງທັງໝົດ 182 ຄົນ, ຍິງ 91 ຄົນ, ມີໜ້າສອບເສັງຕົວຈິງ 182 ຄົນ, ຍິງ 91 ຄົນ. ຈຳນວນສູນສອບເສັງທົ່ວເມືອງມີໜຶ່ງສູນ ກໍຄືສູນສອບເສັງ ມສ ປະທຸມພອນ, ຈຳນວນຫ້ອງສອບເສັງທັງໝົດເກົ້າຫ້ອງ. ການສອບເສັງໃນຄັ້ງນີ້ເລີ່ມແຕ່ວັນທີ 18 ຫາວັນທີ 20 ມິຖຸນາ 2025 ແມ່ນຈະໄດ້ສຳເລັດຕາມຄາດໝາຍ ແລະ ໃນໂອກາດດຽວກັນນີ້ ທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງເຈົ້າເມືອງປະທຸມພອນ ຍັງໄດ້ເນັ້ນໜັກໃຫ້ນັກຮຽນສອບເສັງສຸມໃສ່ ເອົາໃຈໃສ່ຕໍ່ການສອບເສັງໃນຄັ້ງນີ້ ເພື່ອສືບຕໍ່ສຶກສາຮ່ຳຮຽນເຂົ້າວິຊາຊີບ ເພື່ອພັດທະນາຊັບພະຍາກອນມະນຸດເຂົ້າໃນໜ້າທີ່ວຽກງານທີ່ສັງຄົມກຳລັງຕ້ອງການ ແລະ ໃຫ້ຄະນະກຳມະການຄວບຄຸມຫ້ອງສອບເສັງຕ້ອງປະຕິບັດຕາມກົດລະບຽບໃນການສອບເສັງຢ່າງເຂັ້ມງວດ. ພ້ອມກັນນັ້ນກໍເອົາໃຈໃສ່ຕິດຕາມກວດກາການສອບເສັງ ເພື່ອເຮັດໃຫ້ບັ້ນສອບເສັງຈົບຊັ້ນມັດທະຍົມຕອນປາຍທົ່ວເມືອງປະທຸມພອນໃນຄັ້ງນີ້ ໄດ້ຮັບຄວາມຮັບປະກັນດ້ານຄຸນນະພາບ.